ໃນບັນຍາກາດຕອນເຊົ້າທຸກຄົນ ກຳລັງອຸ່ນໆ ຮ້ອນໆ ແສງອາທິດກຳລັງຂຶ້ນ ພູຜາປ່າໄມ້ ພູຜາປ່າດົງ ຢູ່ຂອບເຂດບໍລິເວນປ່າດົງດິບ ປ່າດົງໃຫຍ່ທຸກຄົນ ແສງອາທິດສ່ອງມາກັບທຳມະຊາດທີ່ແສນງາມ ແມ່ນ້ຳລຳເຊ ຫ້ວຍນ້ຳທີ່ໃສໄຫຼຈາກກາງພູເຂົາສູງທຸກຄົນ. ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ຕອນນີ້ຢູ່ກັບລາຍການວິຖີລາວບ້ານນາເນາະທຸກຄົນ. ມື້ນີ້ບ່າວບຸນມີຈະພາທຸກຄົນເຂົ້າໄປສູ່ປ່າດົງດິບ ປ່າດົງໃຫຍ່ ໃຊ້ຊີວິດຢູ່ກາງປ່າດົງດິບ ເປັນເວລາຫຼາຍວັນທຸກຄົນ. ເຖິງຈະເປັນແນວໃດ ຕິດຕາມຊົມໄປພ້ອມໆກັນເນາະທຸກຄົນ. ມັນໂດນໄປຫ້ອຍລົມຫັ້ນ ກໍເປັນໝາກບັກໃຫຍ່ເນາະ. ນີ້ເຂົາເອີ້ນໝາກຂໍ ໝາກຂໍຕາຄວາຍທຸກຄົນ. ງາມກວ່າເນາະ. ຂໍຕາຄວາຍ ໝາກໃຫຍ່ໝາກງາມ. ມັນແທບວ່າຢູ່ໃສ່ຕົ້ນຕີຕົ້ນຊອຍກໍມີເຫັນ. ນີ້ແມ່ນໂຄນເຫັດທຸກຄົນ, ໂຄນເຫັດທຳມະຊາດ, ໂຄນເຫັດຢູ່ກາງປ່າດົງດິບ. ອອກເຫັດບົດ ເຫັດຂາວ ເຫັດແຊບ ເຫັດທຳມະຊາດທຸກຄົນ. ເອົາມາປຸງແຕ່ງເຮັດຢູ່ເຮັດກິນ ແຊບອະລ່ອຍທຸກຄົນ, ກຳລັງກິນ ກຳລັງແຊບໆ ແກງເອາະ ໃສ່ກະລອກໃສ່ນົກ ໂອ້ ສຸດຍອດທຸກຄົນ. ເຫັດອອກຕາມທຳມະຊາດ ໂຄນຢູ່ກາງປ່າດົງດິບ. ສະໜຸກກິນຫຼາຍທຸກຄົນ, ໄປໂຄນໃດກໍມີ, ໂຄນໃດກໍອອກບັກຫຼາຍໆ. ສະໜຸກ ກຳລັງກິນ ກຳລັງແຊບຢູ່. ກັນຫາປາໃຕ້ນ້ຳ. ໂອ້ ກະບັກດີໆນີ້ ໂຕເອົາໝູໃສ່ນ້ຳມັນນະ. ຕົ້ມນ້ຳລວກໝູເດ້. ວິທີການຫາກິນປາຫ້ວຍທຳມະຊາດ. ປາຫ້ວຍທີ່ໄຫຼຈາກກາງພູເຂົາສູງ. ທຸກຄົນ ຜູ້ໃດຕ້ອງການຢາກແລະ ຄອມເມັນມາເດີ ອີ່ຝາກໃຫ້ກິນ. ວິທີການຫາປາແບບທຳມະຊາດ ທຳມະຊາດທຸກຄົນ. ອັນນີ້ມັນນັກຫາປາ ເອົາມາແຕ່ປະເທດເຢຍລະມັນເນາະທຸກຄົນ. ຜູ້ອັນນຸ່ງອັນເສື້ອເຫຼືອງຫັ້ນ ຜູ້ບໍ່ນຸ່ງເສື້ອຫັ້ນ ມັນເອົາມາແຕ່ອິນເດຍເນາະທຸກຄົນ. ຜູ້ພາກນີ້ມາແຕ່ຝຣັ່ງ. ມາແຕ່ຝຣັ່ງ. ມັນສະປິກບໍ່ໄດ້ເນາະ. ມາແຕ່ຝຣັ່ງອັງກຣິດທຸກຄົນ. ບັນດາປາທີ່ວ່າມາລີ້ຊ່ອນຢູ່ນີ້ເນາະທຸກຄົນ ທີ່ວ່າໄດ້ດຳຈັບເອົາ ປາຫ້ວຍທຳມະຊາດ. ໂອ້ ສ່ຳໄດ້ຈະເອົາເນາະປາເນາະ. ນັກດຳນ້ຳມາແຕ່ປະເທດອິນເດຍຢ່າງດີທຸກຄົນ. ໂອ້ຍ ບໍ່ຮຽນຫົວເຂົ່າ ມັນຍັງອັນນັ້ນ. ສອນອຸ້ມລາວລົງໄໝ? ສອນ ຮະ? ອຸ້ມລາວລົງໄໝ? ໃຫ້ລາວຊ່ວງລົງໄໝ? ສຸກວະ ສຸກວະເລີຍ. ຂອບໃຈທ່ານຜູ້ຊົມທີ່ເຄົາລົບທຸກທ່ານທີ່ໄດ້ຊົມຄລິບນີ້ແຕ່ຕົ້ນຈົນຈົບ. ຄລິບນີ້ຈົບພຽງເທົ່ານີ້. ພົບກັນໃນຄລິບຕໍ່ໄປ. ບາຍບາຍ.